ສະບາຍດີ, ມື້ນີ້ທີມງານຄາສິໂນ SA ເກມມິງລາວ ຊິມາແນະນຳວິທີການຫຼິ້ນເກມຍິງປາ. ກ່ອນອື່ນເຮົາມາຕັ້ງຄ່າຊ່ວຍເຫຼືອກ່ອນເນາະ. ປຸ່ມນີ້ແມ່ນເລືອກຈຳນວນເດີມພັນ, ເຮົາເລືອກເທົ່າໃດກໍໄດ້ຕາມທີ່ວ່າເຮົາຕ້ອງການເນາະ, ມັນຊິບອກວ່າຈ່າຍເທົ່ານີ້ຊິໄດ້ລູກປືນເທົ່ານີ້. ສ່ວນໂຕນີ້ແມ່ນກັບໄປທີ່ໜ້າຫຼັກ, ມັນກໍຈະຂຽນບອກແບບນີ້ເນາະ, ແຕ່ລະສັນຍະລັກຂອງມັນ. ເລືອກກະສຸນ, ເລືອກການຄູນ ແມ່ນເລືອກປືນຕາມຂະໜາດເລີຍ, ເລືອກປືນໃຫຍ່ມັນກໍຊິໃຫ້ຄວາມແຮງຂອງການຍິງເນາະ, ປາຊິໄດ້ຕາຍໄວ. ສຳລັບຄູ່ມືການໃຊ້ງານແມ່ນເຮົາຈະເບິ່ງຕາມນີ້ເລີຍເນາະ, ມັນຊິມີປຸ່ມສິດ ປຸ່ມຄອນໂທນ, ມັນກໍຊິຂຽນຢູ່ຕາມລູກສອນທີ່ມັນຊີ້ລົງມາເນາະ. ປຸ່ມສິດແມ່ນເປີດໃຊ້ງານໂໝດເລັງເປົ້າ ແລະ ໂໝດຄອນໂທນນີ້, ປຸ່ມຄອນໂທນນີ້ແມ່ນໂໝດຍິງອັດຕະໂນມັດ ແລະ ສະເປກນີ້ແມ່ນຍິງເປັນນັດໆເລີຍໂຕນີ້ນະ. ສ່ວນລູກສອນທີ່ວ່າຊີ້ໄປ ຊີ້ໄປໜ້າໄປຫຼັງນີ້ແມ່ນຂະຫຍັບປືນໃຫຍ່ຊ້າຍຂວາ, ສ່ວນເມົາສ໌ນີ້ແມ່ນຄລິກເບື້ອງຊ້າຍ ແລ້ວປຸ່ມຊ້າຍຍິງເປັນນັດໆ. ເບິ່ງຕາມລູກສອນຊີ້ລົງມາເນາະ, ມັນຊິມີການແນະນຳອອກມາ. ຫຼັງຈາກທີ່ວ່າຮູ້ຈັກກັບລະບົບໂຕນີ້ແລ້ວ, ເຮົາມາເຂົ້າສູ່ເກມເລີຍເນາະ. ກ່ອນອື່ນມັນຊິມີຢູ່ສາມລະດັບ. ລະດັບມືສະໝັກຫຼິ້ນແມ່ນເລືອກໂຕນີ້ ສຳລັບລູກຄ້າທີ່ວ່າເຂົ້າມາໃໝ່ ເງິນໜ້ອຍ ຫຼືວ່າຈັ່ງໃດກະເຂົ້າມາໂຕນີ້ກ່ອນ, ເພາະວ່າມັນຊິມີປາໂຕນ້ອຍຍິງຕາຍໄວ, ຕ້ອງເຂົ້າໂຕມືສະໝັກຫຼິ້ນ. ສຳລັບຄົນໃດທີ່ວ່າເງິນຫຼາຍ ໃຫ້ເລືອກສອງເກມນີ້, ເກມລະດັບສູງກັບມາສເຕີ. ເຮົາມາເຂົ້າໄປໃນເກມເລີຍ. ເຂົ້າມາແລ້ວປຸບ ເຮົາມາເລືອກປາທີ່ວ່າເຮົາຕ້ອງການເນາະ, ເລືອກໂຕນ້ອຍ, ເລືອກໄວ້ລະ. ຄັນເປັນສີລູກໂປ່ງແບບນີ້ແມ່ນເລືອກໄວ້ແລ້ວເນາະ, ກົດຕົກລົງ. ມັນກໍຈະເປັນແບບນີ້, ມັນກໍຊິຍິງປາທີ່ວ່າເຮົາເລືອກໂດຍອັດຕະໂນມັດ. ຖ້າເຮົາເລືອກໂຕລັອກເປົ້າ ຊີ້ໃສ່ປາປຸບ ມັນກໍຈະຍິງແຕ່ຕົວທີ່ວ່າເຮົາເຈາະຈົງເທົ່ານັ້ນ. ກົດອັດຕະໂນມັດ ມັນກໍຊິຍິງເອງເລີຍ. ເລືອກຂະໜາດຂອງປືນ ແມ່ນເຮົາມາກົດເຂົ້າປຸ່ມໂຕຮູບປືນທີ່ວ່າເຮົາຍິງນີ້ ແລ້ວເລືອກຕາມຂະໜາດທີ່ເຮົາຕ້ອງການ ວ່າຊິເອົາຄູນໃດ ຄູນ 10 ເຮົາກໍກົດເອົາ ແລ້ວກົດຕົກລົງ ເຮົາຊິໄດ້ກະສຸນຢູ່ 500 ນັດ ແລ້ວກົດປຸ່ມເລັງເປົ້າເໝືອນຕາມເດີມເນາະ. ມັນກໍຊິລັອກເປົ້າໃຫ້ເຮົາ. ໃຫ້ມັນຕາຍໄວກໍເລືອກປືນໃຫຍ່ ສຳລັບຍິງປາໃຫຍ່ເນາະ. ສຳລັບວິທີການແນະນຳຂອງເຮົາກໍຈົບໄປເທົ່ານີ້. ສຳລັບຜູ້ໃດທີ່ສົນໃຈ ແອັດໄລນ໌ມາທີ່ SA ລາວ ສຳລັບຄົນໃດທີ່ສົນໃຈ. I've been all around the globe trying to protect your soul.